ສະບາຍດີ ສະບາຍດີທ່ານຜູ້ຊົມ, ມື້ນີ້ມາຕັດນ້ຳມັນພີ່ນ້ອງ, ມາຕັດນ້ຳມັນ ມາຂົນມັນພີ່ນ້ອງ. ຖືວ່າໄຮ່ນາຖືວ່າແລ້ວແລ້ວ, ຖືວ່າເລີ່ມຂົນມັນອີກແລ້ວພີ່ນ້ອງ. ນີ້ສວນນ້ຳມັນຂ້າພະເຈົ້າພີ່ນ້ອງ. ຫາກຖືກພີ່ນ້ອງທາງຂ້າງໆຈູດພີ່ນ້ອງ, ຈູດໄໝ້ເບິດ ນ້ຳມັນ ບໍ່ເຫຼືອພີ່ນ້ອງ, ໄໝ້ເຄິ່ງໜຶ່ງເລີຍພີ່ນ້ອງ ນ້ຳມັນ. ນີ້ພີ່ນ້ອງ ເບິ່ງນີ້ບໍ່ໄດ້ເລີຍລຳມັນພີ່ນ້ອງ. ໄຟໄໝ້ມາຈາກໄຮ່ເຂົາເຈົ້າພີ່ນ້ອງ, ເຂົາເຈົ້າຈູດ ເພາະວ່າເຂົາເຈົ້າບໍ່ໄດ້ເສຍຫຍ້າພີ່ນ້ອງ, ຫຍ້າມັນຮົກພີ່ນ້ອງ, ຫຍ້າຮົກເລີຍຈູດເອົາພີ່ນ້ອງ. ຫຍ້າມັນຮົກ ເຂົາເຈົ້າເລີຍຈູດເອົາ, ເພາະວ່າຄັນບໍ່ຈູດນີ້ ເຮົາຫຼົກບໍ່ໄດ້ພີ່ນ້ອງ, ກົ້ນບໍ່ໄດ້ ເພາະວ່າຫຍ້າມັນຮົກພີ່ນ້ອງ, ມັນບໍ່ເຫັນໂຕມັນໂລດ ບໍ່ເຫັນ ຄັນບໍ່ຈູດພີ່ນ້ອງ. ນີ້ ເຂົາຈະຈູດດິນເຂົາພີ່ນ້ອງ, ຈູດໄຮ່ເຂົາ ແລ້ວກໍມັນລາມມາເລີຍ, ລາມມາຮອດມັນຂ້າພະເຈົ້າພີ່ນ້ອງ. ນີ້ພີ່ນ້ອງ ທາງແຄມຖືວ່າເບິດເລີຍ, ລຳບໍ່ໄດ້ ລຳງາມໆ ພີ່ນ້ອງ, ລຳມັນ ຖືວ່າໄຟໄໝ້ເບິດເລີຍ, ຖິ້ມໄປຊື່ໆ ພີ່ນ້ອງ. ເກືອບເຄິ່ງເລີຍເດ້ພີ່ນ້ອງ ມັນໄໝ້. ເກືອບເຄິ່ງເລີຍພີ່ນ້ອງ ມັນໄໝ້ ນ້ຳມັນ. ນີ້ພີ່ນ້ອງ ໜ້າເສຍດາຍເລີຍ ນ້ຳມັນພີ່ນ້ອງ, ລຳງາມໆ ພີ່ນ້ອງ. ໄຟໄໝ້ເບິດ ສວນມັນຂ້າພະເຈົ້າພີ່ນ້ອງ. ຫຼັງຈາກທີ່ດຳນາແລ້ວ ດົນແລ້ວບໍ່ໄດ້ໄປເບິ່ງພີ່ນ້ອງ, ຕັ້ງແຕ່ປູກ ໄປເບິ່ງ ຂ້າພະເຈົ້າໄປເບິ່ງແລ້ວໄປກົ້ນເລີຍພີ່ນ້ອງ, ໄປຕັດນ້ຳມັນເລີຍ ແລ້ວກໍໄປເບິ່ງ ໂອ້ຍ ພີ່ນ້ອງເອີຍ ໄໝ້ເບິດນີ້. ສວນມັນຂ້າພະເຈົ້ານີ້ ລຳຖືວ່າໃສ່ບໍ່ໄດ້ເລີຍພີ່ນ້ອງ, ມັນຫ່ຽວເບິດເລີຍ ຫ່ຽວເບິດເລີຍພີ່ນ້ອງເອີຍ. ນີ້ ລຳມັນ ເສຍດາຍແຮງພີ່ນ້ອງ. ດິນເຂົາເຈົ້າຂ້າງໆນີ້ເຂົາເຈົ້າຈູດພີ່ນ້ອງ, ແຕ່ວ່າຂ້າພະເຈົ້າຖາມແລ້ວວ່າ ດິນຂ້າງໆ ເພິ່ນວ່າເພິ່ນບໍ່ໄດ້ຈູດພີ່ນ້ອງ, ເພິ່ນວ່າລູກເພິ່ນຈູດ ລູກນ້ອຍໆນັ້ນຈູດ ເພິ່ນວ່າ. ແຕ່ວ່າຂ້າພະເຈົ້າກະບໍ່ໄດ້ຊິເຮັດອີ່ຫຍັງດອກ ແຕ່ຢາກຮູ້ຊື່ໆ. ແຕ່ວ່າເສຍຫາຍຫຼາຍເຕີບພີ່ນ້ອງ, ແຕ່ວ່າລຳມັນນີ້ຕາຍຫຼາຍເຕີບແຫຼະ ເສຍຫາຍນີ້. ຄັນວ່າໄລ່ນີ້ເກືອບ 4-5 ລ້ານແລ້ວເດ້ພີ່ນ້ອງ, ເພາະມັນໄໝ້ເບິດເດ້ ເກືອບເຄິ່ງພີ່ນ້ອງ. ທາງແຄມນີ້ ສີແຈນີ້ ໄໝ້ເບິດເລີຍ ໄຟໄໝ້ເບິດເລີຍ. ແຕ່ຂ້າພະເຈົ້າບໍ່ໄດ້ວ່າຫຍັງພີ່ນ້ອງ, ບ້ານເມືອງດຽວກັນ ຄົນລາວນຳກັນພີ່ນ້ອງ, ແຕ່ວ່າອະໄພໃຫ້. ແຕ່ວ່າເຈົ້າຂອງດິນຂ້າງໆຂ້າພະເຈົ້າ ເຂົາເຈົ້າຂໍໂທດແລ້ວວ່າ ເຂົາເຈົ້າເອງກະບໍ່ໄດ້ຈູດ ເພິ່ນວ່າ, ເພິ່ນວ່າລູກເພິ່ນຈູດ ເພິ່ນວ່າ. ເພິ່ນກະຮັບຜິດຊອບຢູ່ ຮັບຢູ່ພີ່ນ້ອງ, ເພິ່ນວ່າລູກເພິ່ນຈູດ. ແຕ່ຂ້າພະເຈົ້າບໍ່ໄດ້ເວົ້າອີ່ຫຍັງພີ່ນ້ອງ, ບໍ່ໄດ້ປັບໃໝອີ່ຫຍັງພີ່ນ້ອງ, ຄົນລາວນຳກັນພີ່ນ້ອງ, ຊ່ວຍເຫຼືອກັນ ສ່ຳນີ້ບໍ່ເປັນຫຍັງ. ເງິນຫາໄດ້ພີ່ນ້ອງ, ເສຍໃຈຫາຍາກ. ນີ້ພີ່ນ້ອງ ຄົນບ້ານດຽວກັນ ຂ້າ ຂ້າພະເຈົ້າບໍ່ໄດ້ເວົ້າອີ່ຫຍັງ. ຖ້າວ່າຢາກປັບໃໝ່ນີ້ຖືວ່າຫຼາຍເຕີບເດ້ພີ່ນ້ອງ. ນ້ຳມັນນີ້ໄຟໄໝ້ນີ້ຖືວ່າເກືອບເຄິ່ງຫັ້ນແຫຼະ. ຄັນວ່າຊິໄດ້ໃຊ້ກໍມີແຕ່ໂຕນີ້ແຫຼະ ຄັນວ່າຊິເອົາໄດ້ ໂຕອັນນີ້ ນີ້ພີ່ນ້ອງ ຢູ່ເຄິ່ງກາງນີ້ ເຫຼືອແຕ່ເຄິ່ງກາງ. ທາງລຸ່ມຫັ້ນກະເບິດ ທາງນີ້ກະເບິດພີ່ນ້ອງ ທາງແຄມນີ້ເບິດເລີຍ ບໍ່ເຫຼືອຫຍັງ ຫ່ຽວເບິດເລີຍ. ໄຟໄໝ້ມັນລາມເດ້ ຫຍ້າອັນນີ້ມັນອັນນັ້ນແລ້ວເດ້ ມັນຕາຍແລ້ວ ມັນແຫ້ງແລ້ວກໍມັນ ເຂົາຈູດຫຍ້າຈະຫຼວດ ອັນນີ້ມັນກໍລາມໄປເລີຍແຫຼະ. ເກືອບເບິດພີ່ນ້ອງ ເຫຼືອແຕ່ເຄິ່ງກາງນີ້ແຫຼະ ຊິໄດ້ອັນລຳມັນ ທີ່ເຫຼືອກໍຖືປະ ເສຍໄປລ້າໆ ພີ່ນ້ອງ. ໜ້າເສຍດາຍພີ່ນ້ອງ ລຳນີ້ງາມແຮງ ລຳມັນ. ເຈັງພີ່ນ້ອງ ເຈັງ ເຈັງ ປີນີ້ ຈັກຊິຫາຢູ່ໃສລຳມັນນີ້. ຕ້ອງໄດ້ເລາະຫາຊື້ແລລຳ ປີນີ້ບໍ່ພໍລຳມັນ ລຳມັນບໍ່ພໍປີນີ້ ຕ້ອງໄດ້ເລາະຊື້ແລລຳ. ເຈັງພີ່ນ້ອງ ບ່າວແສງດາວປີນີ້. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ. ຂອບໃຈ FC ທຸກຄົນເດີທີ່ຕິດຕາມຮັບຊົມເນາະ ທີ່ຕິດຕາມໃຫ້ກຳລັງໃຈຜູ້ຂ້າເນາະ ບ່າວແສງດາວ. ຂໍອວຍພອນອວຍໄຊເດີທຸກຄົນເດີ. ໃຜທີ່ເບິ່ງຄລິບນີ້ຂໍໃຫ້ອາຍຸຍືນເດີ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ປະສົບຜົນສຳເລັດໜ້າທີ່ວຽກງານ ເຮັດຫຍັງກໍໃຫ້ມັນເກີດມັນຂຶ້ນ ຫຼັກໆກໍຂໍໃຫ້ອາຍຸຍືນເດີ ທຸກຄົນທີ່ຕິດຕາມໃຫ້ກຳລັງໃຈໂດຍມາຕະຫຼອດ ຂໍຂອບໃຈພີ່ນ້ອງ ບາຍບາຍ.